າຍດີພີ່ນ້ອງ ຢູ່ກັບຊ່ອງທ່ຽວກັບສາວລາວ. ອາກາດໜາວນຳ. ນີ້ເມນູນີ້ເຮົາບໍ່ໄດ້ເຮັດດົນ ບໍ່ໄດ້ເຮັດດົນ ບໍ່ໄດ້ເຮັດເລີຍ ປີນີ້ຍັງບໍ່ທັນໄດ້ເຮັດເທື່ອເນາະ. ເຂົ້າຈີ່ ເມນູເຂົ້າຈີ່ ເຮັດແຕ່ປີກາຍນີ້ ປີນີ້ບໍ່ທັນໄດ້ເຮັດ. ເມນູເຂົ້າຈີ່ ຍາມນີ້ຕ້ອງເຂົ້າຈີ່ເດ້ເນາະ. ຄິດເຖິງອັນດັບແລກກໍຕ້ອງເຂົ້າຈີ່ຍາມໜາວເນາະ. ມາ ເຮົາກໍຈະເຮັດສອງສູດເນາະ ອັນທາປາແດກກັບທາໄຂ່ ແບບວ່າສະໄຕຝຣັ່ງກັບລາວມາປົນກັນເນາະ. ກໍມີອັນໄຂ່ກັບອັນປາແດກ ໃຜເຄີຍແດ່ພີ່ນ້ອງ? ເຂົ້າຈີ່ທາປາແດກແຊບແທ້ໆ ຫອມ. ປາແດກນີ້ຕ້ອງເປັນປາແດກອັນແບບນີ້ ກັບປາແດກກະປຸກ ປາແດກຂວດ ປາແດກຂວດນະ ມັນບໍ່ຫອມ ຕ້ອງໃຊ້ເປັນປາແດກດິບ ຫຼື ປາແດກກະປຸກແບບນີ້. ເຂົ້າກໍໃຊ້ເປັນເຂົ້າໜຽວ ອັນເຂົ້າເຢັນເນາະ ທີ່ເຮົາເອົາມາອຸ່ນແລ້ວກໍຈະມາເຮັດນະ. ຖ້າເປັນເຂົ້າທີ່ໝ້າແລ້ວກໍມາໜຶ້ງອີກ ອັນນັ້ນມັນບໍ່ຄ່ອຍນຸ້ມ ມັນຈະແຂງ ມັນຈະບໍ່ນຸ້ມຄືເຂົ້າເຢັນ. ເຮົາໃຊ້ເປັນເຂົ້າເຢັນ ເຮົາກໍຈະປັ່ນກ່ອນເນາະ ປັ່ນໃສ່ອັນໄມ້ແບບນີ້ລະ ແບບນີ້. ຕອນສະໄໝກ່ອນແຮ່ງບໍ່ໄດ້ເຮັດແບບນີ້ລະ ໃຊ້ໄມ້ກະດ້າມຊ່ວຍເຂົ້າຫັ້ນລະ ປັ່ນຫຍ້າຍໆ ແລ້ວກໍແບ່ງບິປັນກັນ. ແຕ່ວ່າອັນນີ້ເຮົາຊິເຮັດສອງສູດເນາະ ໃຊ້ໄມ້ກະດ້າມອັນດຽວບໍ່ໄດ້ຫັ້ນນະ. ນີ້ ໜຽວໆ ນຸ້ມໆ ດີ ເຂົ້າກັບເຂົ້າໃໝ່ເນາະ ແຊບຢູ່ດອກ. ມືລ້າງແລ້ວເດີ. ໜຽວດີ. ເຮັດຫຼາຍເຕີບເລີຍ ຫົກອັນພຸ້ນນະ ກະກິນອີ່ມຮອດຕອນທ່ຽງເລີຍພຸ້ນນະ ອີ່ມຮອດຕອນແລງ. ເຮົາກໍຊິມາປຸງສອງສູດເນາະ ປາແດກກັບອັນນັ້ນ ບາດນີ້ ໄປ ເຮົາຈະມາປຸງໄຂ່ ແລ້ວກໍປາແດກພ້ອມ ມີສອງສູດໄດ໋ມື້ນີ້. ກໍບໍ່ໄດ້ຫຍັງຫຼາຍດອກ ໃສ່ລົດດີ ໄຂ່ກໍໄດ້. ປາແດກບາດນີ້ ຫອມຕວດ. ປາແດກນີ້ກໍໃສ່ແປ້ງນົວ ເພື່ອລົດຄວາມເຄັມຂຶ້ນລົງ ແຄ່ນັ້ນລະ ກໍບໍ່ໄດ້ປຸງຫຍັງຫຼາຍມາກມາຍ. ພີ່ນ້ອງ ໝາກປີ້ງເນາະ ມື້ນີ້ເປັນແມ່ຄ້າຂາຍເຂົ້າຈີ່. ລືມກ່ອນ ຄ່ອຍໃສ່ອັນປາແດກ ໄຂ່ນຳຫຼັງ ອັນແປງທ່າ ເບິ່ງນີ້ ກ້ານກ້ວຍເດ້ ແປງທ່າຈຳເປັນເນາະ ໃຊ້ເປັນກ້ານກ້ວຍກໍໄດ້ນະພີ່ນ້ອງ ເຮົາກໍເອົາມາອັນທຸບໆໆ ໃຫ້ເພິ່ນແຕກແບບນີ້ລະ ສາມາດໃຊ້ໄດ້ຄືກັນ ບໍ່ຈຳເປັນຕ້ອງໄປຊື້ແປງແບບວ່າລຸ້ນອັນທາເນີຍທາຫຍັງເນາະ ເຮົາກໍດັດແປງເອົາເນາະ ຂອງນຳເຮືອນນຳຊານນີ້ນະ ມັນກໍພໍໄດ້ຢູ່. ໂອ້ຍ ອຸ່ນເດ້ ອາກາດໜາວເນາະ ໄດ້ນັ່ງໃກ້ເຕົານີ້ກໍມີແຮງ ອຸ່ນ ຮ້ອນນີ້ ບໍ່ຢາກໃກ້ເລີຍເດ້ບາດນີ້. ເວົ້າເຖິງອັນຈີ່ເຂົ້ານີ້ເນາະພີ່ນ້ອງເນາະ ສາວພຽວເຫັນແຕ່ອັນຜູ້ເຖົ້າດອກ ຕອນຍັງນ້ອຍນະ ເພິ່ນຈະຮ້າຍເດ້ ເວລາເຮົາເອົາເຂົ້າມາຈີ່ແບບນີ້ນະ ອັນບໍ່ໃຫ້ຈີ່ແບບຊ່ວງອັນ ຖ້າເປັນຊ່ວງຍາມໄຮ່ຍາມນານະພີ່ນ້ອງ ບໍ່ໃຫ້ຈີ່ ອັນເຂົ້າມັນຊິໄໝ້ ມັນຊິແດງ ເພິ່ນວ່າຈັ່ງຊັ້ນລະ ມັນຊິອັນໄໝ້ ເພາະວ່າເຮົາເອົາເຂົ້າມາຈີ່ ອັນຕົ້ນອັນເຂົ້າຫັ້ນນະ ທີ່ເຮົາປູກຢູ່ນຳໄຮ່ນຳນານະ ມັນຊິໄໝ້ ມັນຊິແດງ ເພິ່ນວ່າຈັ່ງຊັ້ນ. ຄະລຳ ເພິ່ນບໍ່ໃຫ້ຈີ່. ແຕ່ວ່າຊາເຮົາ ມາຄິດເບິ່ງດີໆເນາະ ກໍຄືຜູ້ເຖົ້າວ່າພູມປັນຍາເນາະ ກໍຄືເຂົາເຈົ້າ ຊ່ວງນັ້ນ ຊ່ວງເຮັດໄຮ່ເຮັດນາ ເຂົ້າຢູ່ໃນເລົ້າຫັ້ນນະ ມັນກຳລັງຊິເບິດ ເພິ່ນຢ້ານ ເຮົາເອົາມາຈີ່ກິນເລ່ນແບບນີ້ນະ ມັນຊິເປືອງເຂົ້າຫັ້ນນະ. ເພິ່ນແຫຼະກໍເວົ້າວ່າ ມັນຄະລຳອັນຫັ້ນຈັ່ງຊີ້ ເຂົ້າຢູ່ນາມັນຊິແດງ ມັນຊິໄໝ້ອີ່ຫຍັງ ມັນຊິແດງ ມັນຊິໄໝ້ ຄະລຳ. ແຕ່ວ່າທີ່ຈິງນະ ເພິ່ນກໍບໍ່ຢາກໃຫ້ເຮົາເອົາມາຈີ່ກິນເລ່ນແບບນີ້ຫັ້ນນະ ແບບວ່າເອົາໄວ້ກິນ ມັນເປັນຄາບ ເປັນເຂົ້າ ເປັນອັນນັ້ນຊະ ບໍ່ຕ້ອງເອົາມາຈີ່ກິນເລ່ນ ມັນຊິເປືອງ ມັນຊິເບິດໄວ ເພາະວ່າເຂົ້າມັນໃກ້ຊິເບິດແລ້ວຫັ້ນນະ ເຂົ້າທີ່ເຮົາເອົາໄວ້ກິນ ເພື່ອຮອດຍາມກ່ຽວ ມັນຊິເບິດກ່ອນຫັ້ນນະ ພູມປັນຍາຂອງເພິ່ນ. ເອົາ ເພິ່ນເວົ້າມາ ແຕ່ກະເລື່ອງເຂົ້າແດງນະກະ ມັນກະມີອີ່ຫຼີ ແຕ່ສະໄໝນີ້ເຂົາກະເອີ້ນເພ້ຍໄຟຫັ້ນແຫຼະພີ່ນ້ອງ ເພ້ຍມັນລົງກິນເຂົ້າ ມັນກະຈະເປັນແດງປືດໄປ ຄືໄຟໄໝ້ໄຟລວບຫັ້ນນະ ເຂົ້ານະ ເຂົາເອີ້ນເພ້ຍໄຟ. ເຮົາກະ ສະໄໝໃໝ່ມາ ເຂົາເຈົ້າກໍມີຢາມາພົ່ນມາຮັກສາມັນຫັ້ນນະ ເພ້ຍໄຟຫັ້ນນະ ມັນກໍມີແບບສຳລັບ ຢາສຳລັບເພ້ຍໄຟຫັ້ນ. ສະໄໝກ່ອນເພິ່ນກໍບໍ່ໄດ້ມີວ່າຊິມາຮັກສາແບບນັ້ນດອກ ກໍແລ້ວແຕ່ປ່ອຍມັນໄປ ກັບບາງຄົນເຂົາເຈົ້າກໍເຊື່ອອີ່ຫຼີວ່າ ຈີ່ເຂົ້າແລ້ວມັນເປັນຈັ່ງຊັ້ນອີ່ຫຼີຫັ້ນນະ ບາງຄົນກໍເຊື່ອແບບນັ້ນອີ່ຫຼີ. ສະໄໝກ່ອນນະພີ່ນ້ອງ ມັນກໍຈັ່ງຊັ້ນແຫຼະ ແຕ່ວ່າຄິດເບິ່ງດີໆ ກະເພິ່ນກໍບໍ່ຕ້ອງການໃຫ້ເອົາມາຈີ່ກິນເລ່ນຫັ້ນນະ ເຂົ້າໃຈບໍ່ພີ່ນ້ອງ? ນັ້ນແຫຼະ ເອົາມາຈີ່ກິນມັນເປືອງກວ່າ ແບບວ່າເຮົາໜຶ້ງໃສ່ຕິບແລ້ວມາກິນອັນນັ້ນຫັ້ນນະພີ່ນ້ອງ. ແນວນັ້ນ ເພິ່ນເວົ້າໃຫ້ຟັງ ຕອນນ້ອຍໆ ສາວພຽວກໍໄດ້ຍິນມາແຕ່ນ້ອຍໆແຫຼະ ຫ້າມຈີ່ຍາມໄຮ່ຍາມນາຄະລຳວ່າຊັ້ນ. ເອົ້າ ເລື່ອງສະໄໝໂບລ່ຳໂບລານ ເພິ່ນເວົ້າໃຫ້ເຮົາຟັງ ເຮົາກະເຊື່ອໄດ໋ພີ່ນ້ອງ ຕອນຍັງນ້ອຍນະ. ຄົນສະໄໝກ່ອນນະ ເວລາຜູ້ເຖົ້າເວົ້າຫຍັງ ພໍ່ແມ່ເວົ້າຫຍັງ ເຂົາເຈົ້າຈະເຊື່ອ ເຂົາເຈົ້າຈະບໍ່ດື້ບໍ່ຄັ້ນ ຟັງ ຖ້າວ່າຄະລຳ ກະເຊົາເຮັດ ກໍຈະບໍ່ດື້ບໍ່ຄັ້ນ ບໍ່ຄືຄົນສະໄໝນີ້. ສະໄໝກ່ອນເຂົາເຈົ້າຈະເຊື່ອຟັງຄຳຜູ້ເຖົ້າເພິ່ນເວົ້າ. ສາວພຽວກໍບໍ່ກ້າຈີ່ໄດ໋ ຕອນຍາມໄຮ່ຍາມນາ ວ່າຜູ້ເຖົ້າເພິ່ນຮ້າຍ ແລ້ວກໍເຮົາກໍບໍ່ໄດ້ຈີ່. ມາຍາມໜາວນີ້ ກ່ຽວເຂົ້າແລ້ວກໍຈັ່ງຈີ່ ເພາະວ່າໄດ້ເຂົ້າໃໝ່ມາແລ້ວ ໄດ້ເຂົ້າຫຼາຍມາແລ້ວ ກໍເລີຍຈີ່ກິນໄດ້ຫັ້ນນະ ເປັນປະມານນັ້ນແຫຼະ. ຊ່ວງນັ້ນມັນເຂົ້າມັນຊິເບິດ ກໍເລີຍແບບບໍ່ຟ້າວໃຫ້ຈີ່ ບໍ່ໃຫ້ກິນຜູ້ຫຼາຍ ຖ້າເຂົ້າໃໝ່. ຈັ່ງຊັ້ນພີ່ນ້ອງເອີຍ ຄວາມເຊື່ອໃຜມັນ ແມ່ນໃຜເຄີຍໄດ້ຍິນແບບນີ້ແດ່ຫັ້ນນະ ເຄີຍໄດ້ຍິນຜູ້ເຖົ້າເພິ່ນວ່າຄະລຳແບບນີ້ແດ່ ກະຄອມເມັນກັນເຂົ້າມາເນາະພີ່ນ້ອງ. ສະໄໝກ່ອນຫັ້ນແຫຼະ ເວົ້າເຖິງສະໄໝກ່ອນ. ມາພີ່ນ້ອງ ເຮົາກໍຊິທາໄຂ່ເນາະ. ເອົາ ແມ່ນໃຜເອົາອັນສູດໃດ ທາໄຂ່ຫຼືທາປາແດກ ສັ່ງມາເດີ. ຂາຍເຂົ້າຈີ່ໄດ້ບັດນີ້ ນີ້ມັນກໍໄດ້ເລື່ອງຢູ່ເດີ ນີ້ເດ້ ປອດສານພິດພ້ອມພີ່ນ້ອງເອີຍ. ບາງເທື່ອເຮົາເອົາອັນເປັນແປງທີ່ແບບເພິ່ນທາເນີຍທາອີ່ຫຍັງນະ ເຫັນບໍ່ ແປງທີ່ທຳອາຫານນະ ບາງເທື່ອກະມັນເປັນພລາສຕິກເນາະ ບາງເທື່ອມັນກະຫຼົ່ນໃສ່ອາຫານ ເຮົາກະບໍ່ເຫັນແມ່ນບໍ່ ເພື່ອກະລະລາຍໄປນຳອາຫານ ເຮົາກະບໍ່ຮູ້ແມ່ນບໍ່ພີ່ນ້ອງ. ທີ່ເວົ້າຄືແທ້ໆ ມັນເຈົ້າຂອງບໍ່ມີ ຈັກແຫຼະ ເຮົາກະຄິດໄປຊັ້ນແຫຼະ ຈັກມັນອີ່ຫຼີຫຼືວ່າ ບາງເທື່ອການເອົາມາເຮັດອາຫານອັນນັ້ນ ເພິ່ນກໍອາດຈະເຊບດີໆ ອາດຈະແບບວ່າເຮັດດີໆຫັ້ນນະ ມາອັນທີ່ເປັນແປງທາພວກອັນນັ້ນ. ສາວພຽວຈະທາເນີຍ ເພາະໄດ້ມີເນີຍຢູ່ເດ້ ນີ້ ລະລາຍເນີຍໄປແລ້ວ ເນີຍເຄັມຫັ້ນນະ. ສາວພຽວມີໃນຕູ້ເຢັນ ຊື້ມາເຮັດຂະໜົມແຕ່ດົນລະ. ເຮົາຈະທານຳຫຼັງເນາະ ເນີຍນີ້ ເພື່ອໃຫ້ຫອມຊື່ໆດອກ. ດຽວເຮົາທາໄຂ່ກ່ອນ ໄຂ່ຈະບໍ່ໄດ້ທາເທື່ອດຽວເດີ ທາຫຼາຍໆຊັ້ນເນາະ ໃຫ້ມັນໜາໆ ຈັ່ງແຊບ. ມັນຈະບໍ່ຕິດກັນ ບໍ່ຕິດກັນກໍຢ່າເນາະພີ່ນ້ອງເນາະ ກິນປາແດກກິນໄຂ່ມັນກໍແຊບນຳກັນຫັ້ນລະ. ນີ້ ທາປາແດກເນາະ ແບ່ງສາມໄມ້ທາປາແດກ ເທື່ອລະສາມ ຢ່າງລະສາມ. ນີ້ມັນກໍໃຊ້ງານໄດ້ດີຢູ່ເດີ ການກວຍນີ້ກໍຢ່າວ່າມັນເດີ ມັນກໍດັດແປງໄດ້ຢູ່ ບໍ່ມີອັນແປງທາກໍໄດ້. ເປັນຕາຫອມແທ້ເນາະບັດນີ້. ນີ້ ໂອ້ ອາຫານຝຣັ່ງ ອາຫານຝຣັ່ງກັບອາຫານລາວປົນກັນ. ຫອມ ທາປາແດກນະ ໃຜບໍ່ເຄີຍລອງເບິ່ງເອີຍ. ບ່ວງອອກກ່ອນ ທາໄຂ່ອີກລອບສອງເນາະ ໄຂ່ນີ້ທາໜາໆໂລດ. ເດ້ ໃຊ້ໄດ້ຜົນຢູ່ເດີ ກາບກ້ວຍກໍໄດ້. ອຸ້ຍ ຟົງດົງໆ. ບໍ່ເຄີຍຈັກເທື່ອເດ້ພີ່ນ້ອງເອີຍ ອັນຈີ່ເຂົ້າຈີ່ທາເນີຍນີ້ ເທື່ອແລກເດ້ ເຫັນເນີຍໃນຕູ້ເຢັນກໍລອງເບິ່ງດູ. ກໍຈະທາເນີຍນຳບັດນີ້ ໄຂ່ພໍລະ ໜາລະ ທາໃຫ້ຫອມຊື່ດອກພີ່ນ້ອງເອີຍ. ຝຣັ່ງມາ ສະໄຕຝຣັ່ງແລ້ວນີ້. ອຸ້ຍ ຫອມ ຄືລະກັບໜົມປັງປີ້ງເນາະ. ຕາແຊບແທ້ພີ່ນ້ອງເອີຍ. ປາແດກນຳບໍ່ທາເດີ ມັນຊິບໍ່ເຂົ້າກັນໄດ໋. ທາປາແດກນຳດູ ປາແດກກັບເນີຍປະສົມປະສານກັນ. ຫອມແທ້ໆ. ໄດ້ແລ້ວບໍ່? ຄວາມມັນຂອງ ໂອ້ ຫອມ ຫອມເນີຍ ປາແດກບັດນີ້ ວ່າຈັ່ງໃດ ຊິສູ້ອັນອາຫານລາວໄດ້ບໍ່? ປາແດກນີ້ກັບເນີຍນີ້ ແລ້ວແຕ່ຄົນມັກເນາະພີ່ນ້ອງ ບາງຄົນກໍມັກແບບພື້ນບ້ານ. ມັນແຫ້ມຈັກໜ້ອຍຕົວນີ້. ມາພີ່ນ້ອງ ນັ່ງກິນຢູ່ນີ້ລະ ເຝົ້າເຕົາ ໜາວ ອອກຈາກເຕົາບໍ່ໄດ້. ຮະ ຊີມອັນຕົວອັນໄຂ່ທາເນີຍດູ. ຫອມເນີຍພີ່ນ້ອງ ແຊບ. ຫອມມັນ. ທາປາແດກອັນນີ້ ອັນນີ້ລະເຄີຍກິນແຕ່ຍັງນ້ອຍນະ ບໍ່ເຄີຍກິນດອກ ທາໄຂ່ນະ ກໍເຄີຍກິນດົນໆເທື່ອໜຶ່ງເນາະ ສ່ວນຫຼາຍກໍນີ້ລະ ແມ່ລາວຈີ່ໃຫ້ກິນ ແລ້ວກໍທາປາແດກ ຄຳນີ້ກໍແຊບແລ້ວ ເດັກນ້ອຍບ້ານນອກເຮົາພີ່ນ້ອງເອີຍ ອອກອາຍທວນໆ. ສາວພຽວກໍບໍ່ແນ່ໃຈເນາະວ່າຄົນທາງອື່ນເຂົາເຈົ້າເຄີຍເຮັດບໍ່ ຈີ່ເຂົ້າທາປາແດກຫັ້ນນະ. ກອບຄັກ ກອບນອກນຸ້ມໃນ. ມັນຫອມພີ່ນ້ອງ ທາປາແດກນະ ປາແດກຕ້ອງປາແດກດິບທີ່ສາວພຽວເວົ້ານະ ມັນຫອມ ແຊບ ລົດຊາດທີ່ຄຸ້ນເຄີຍກິນແຕ່ຍັງນ້ອຍ. ໃຜບໍ່ເຄີຍລອງເບິ່ງເດີພີ່ນ້ອງ ທາປາແດກນະ. ຖ້າວ່າທາໄຂ່ນີ້ຄົນນະທົ່ວໄປເຂົາຮູ້ຈັກຢູ່ແລ້ວ ແຕ່ວ່າທາປາແດກສາວພຽວກໍບໍ່ແນ່ໃຈວ່າທາງໃດເຄີຍແດ່ ແຕ່ສຳລັບສາວພຽວນະ ເຄີຍກິນແຕ່ຍັງນ້ອຍ ແຊບ ສູດນີ້ ມັນຫອມ. ເອົາ ກິນຄາເຕົານີ້ລະ ມັນໜາວ. ມາພີ່ນ້ອງ ຝັ່ງລາວ ຝັ່ງໄທ ຕ່າງປະເທດ ກິນນຳກັນທຸກຄົນ. ອາກາດໜາວກະດູແລສຸຂະພາບກັນເດີຈ້າພີ່ນ້ອງ. ການປ່ຽນແປງກະຊິເປັນຫວັດເປັນໄຂ້ໄດ້ງ່າຍ ກະຈັກຊິໜາວຈັກມື້ເຮົາກະບໍ່ຈັກເນາະພີ່ນ້ອງເນາະ. ຫັ້ນແຫຼະ ສຳລັບມື້ນີ້ກະ ຖ້າຈີ່ເຂົ້າ. ເອົາ ຂໍຕົວລາໄປກ່ອນເນາະ ພົບກັນໃໝ່ຄລິບໜ້າ. ສະບາຍດີ.